ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 3 ສິງຫາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ລາວ-ກຳປູເຈຍຕົກລົງແກ້ໄຂຂໍ້ຄົງຄ້າງຊາຍແດນ ເພື່ອສ້າງເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ. ກອງປະຊຸມຄັ້ງທີ 9 ຂອງຄະນະກຳມະການຊາຍແດນຮ່ວມລາວ-ກຳປູເຈຍ ແລະ ກຳປູເຈຍ-ລາວ ໄດ້ຈັດຂຶ້ນໃນວັນທີ 30 ກໍລະກົດ 2026 ທີ່ເມືອງວັງວຽງ ແຂວງວຽງຈັນ. ມີບັນດາທ່ານຄະນະຜູ້ແທນຝ່າຍລາວ ນຳໂດຍ ທ່ານ ທອງສະຫວັນ ພົມວິຫານ ຮອງລັດຖະມົນຕີ ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະກຳມະການຊາຍແດນຮ່ວມລາວ-ກຳປູເຈຍ ແລະ ຄະນະຜູ້ແທນຝ່າຍກຳປູເຈຍ ນຳໂດຍ ພະນະທ່ານ ລາມ ເຈຍ ລັດຖະມົນຕີປະຈຳເລຂາທິການກ່ຽວກັບຊາຍແດນ, ປະທານຄະນະກຳມະການຊາຍແດນຮ່ວມກຳປູເຈຍ-ລາວ, ໂດຍມີຜູ້ຕາງໜ້າຈາກຂະແໜງການຂອງສູນກາງ ແລະ ທ້ອງຖິ່ນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມໄດ້ຮັບຟັງຜົນການປະຕິບັດວຽກງານພາກສະໜາມຂອງຄະນະວິຊາການເຕັກນິກທັງສອງຝ່າຍ ໃນການກຳນົດຈຸດທີ່ຕັ້ງຫຼັກໝາຍຊາຍແດນ ເພື່ອປັກຫຼັກໝາຍຊາຍແດນແບບໃໝ່ ປ່ຽນແທນຫຼັກໝາຍຊາຍແດນແບບເກົ່າ ແລະ ປັກຫຼັກໝາຍຊາຍແດນເພີ່ມເຕີມຕະຫຼອດເສັ້ນຊາຍແດນລາວ-ກຳປູເຈຍ ນັບແຕ່ເດືອນພຶດສະພາ 2023 ມາຮອດເດືອນມິຖຸນາ 2026. ສອງຝ່າຍສາມາດກຳນົດຈຸດທີ່ຕັ້ງຫຼັກໝາຍຊາຍແດນຢູ່ພື້ນທີ່ຕົວຈິງໄດ້ຈຳນວນ 364 ຈຸດ, ກວມເອົາ 70.7 ສ່ວນຮ້ອຍ ແລະ ກໍ່ສ້າງຫຼັກໝາຍຊາຍແດນສຳເລັດແລ້ວຈຳນວນ 270 ຫຼັກໝາຍ, ກວມເອົາ 52.9 ສ່ວນຮ້ອຍ. ໃນຈຳນວນຫຼັກໝາຍຊາຍແດນທັງໝົດ 510 ຫຼັກໝາຍ ທີ່ຈະປັກຕະຫຼອດເສັ້ນຊາຍແດນລາວ-ກຳປູເຈຍ. ພ້ອມກັນນີ້, ທັງສອງຝ່າຍຍັງໄດ້ປຶກສາຫາລືກັນຢ່າງກົງໄປກົງມາ ແລະ ໄດ້ຮັບຮອງດ້ານຫຼັກການວິທີແກ້ໄຂຂໍ້ຄົງຄ້າງຮ່ວມກັນໃນຕອນຊາຍແດນ 86 ສ່ວນຮ້ອຍ ທີ່ໄດ້ສຳເລັດການສຳຫຼວດ ແລະ ໄດ້ຕົກລົງຈະປັກຫຼັກໝາຍຊາຍແດນເລກທີ 033 ເຊິ່ງເປັນຫຼັກໝາຍໃຫຍ່ທີ່ສຳຄັນ ຕັ້ງຢູ່ບໍລິເວນຕາມຊາຍແດນໜອງນົກຂຽນ ຕາປຽງກຽນ ທີ່ເປັນດ່ານສາກົນແຫ່ງທຳອິດລະຫວ່າງສອງປະເທດ. ທີ່ສຳຄັນ, ໃນການພົບປະຄັ້ງນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບເຂດແດນ 14 ສ່ວນຮ້ອຍທີ່ຍັງຄົງຄ້າງ, ໂດຍໄດ້ມອບໝາຍໃຫ້ຄະນະວິຊາການສອງຝ່າຍສືບຕໍ່ປຶກສາຫາລືແກ້ໄຂໃນໂອກາດທີ່ເໝາະສົມອັນໃກ້ນີ້. ຄວາມຄືບໜ້າທີ່ສອງຝ່າຍສາມາດຍາດໄດ້ໃນຄັ້ງນີ້ ແມ່ນບາດກ້າວໜຶ່ງທີ່ສຳຄັນຂອງວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລະຫວ່າງສອງປະເທດ ພາຍໃຕ້ບັນຍາກາດແຫ່ງການພົວພັນຮ່ວມມືອັນດີ ແລະ ນັບມື້ນັບແໜ້ນແຟ້ນລະຫວ່າງລັດຖະບານ ກໍຄືປະຊາຊົນສອງປະເທດ. ຖ້າເມື່ອບັນຫາຊາຍແດນໄດ້ຮັບການແກ້ໄຂເທື່ອລະກ້າວ ແລະ ມີຄວາມຈະແຈ້ງ, ຈະສ້າງຄວາມສະດວກໃຫ້ແກ່ການຄຸ້ມຄອງ ໄປພ້ອມໆກັບການຮັບປະກັນໃຫ້ປະຊາຊົນສອງປະເທດດຳລົງຊີວິດຢ່າງສະຫງົບ ແລະ ໄປມາຫາສູ່ກັນໄດ້ຢ່າງສະດວກ, ຕອບສະໜອງໃຫ້ແກ່ການສ້າງຊາຍແດນລະຫວ່າງສອງປະເທດ ລາວ-ກຳປູເຈຍ ໃຫ້ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາ ຕາມຄວາມມຸ່ງມາດປາດຖະໜາອັນແຮງກ້າຂອງການນຳຂັ້ນສູງ ສອງພັກສອງລັດ ກໍຄືປະຊາຊົນສອງຊາດລາວ-ກຳປູເຈຍ. ໃນກອງປະຊຸມຄັ້ງນີ້ໄດ້ດຳເນີນໄປພາຍໃຕ້ບັນຍາກາດແຫ່ງໄມຕີຈິດມິດຕະພາບ, ມີຄວາມເຂົ້າອົກເຂົ້າໃຈ, ທ່ານບ້ານໃກ້ເຮືອນຄຽງ ທີ່ມີມູນເຊື້ອການພົວພັນອັນດີງາມມາແຕ່ບູຮານນະການ ແລະ ໄດ້ອັດລົງດ້ວຍຜົນສຳເລັດທີ່ຈົບງາມ. ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແມ່ເດັກ ເລັ່ງຜັນຂະຫຍາຍແຜນດຳເນີນງານແຫ່ງຊາດ 2026 ຫາ 2030. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ເດັກ 2021 ຫາ 2025 ແລະ ທິດທາງແຜນການໄລຍະ 2026 ຫາ 2030 ຈັດຂຶ້ນໃນວັນທີ 30 ກໍລະກົດ 2026 ໂດຍໃຫ້ກຽດເຂົ້າຮ່ວມ ແລະ ກ່າວເປີດຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່-ເດັກ, ເຂົ້າຮ່ວມມີທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່-ເດັກ, ມີບັນດາທ່ານຮອງລັດຖະມົນຕີ, ຮອງປະທານອົງການ, ທັງເປັນຮອງປະທານ ແລະ ກຳມະການ, ຮອງປະທານຄະນະກຳມະການປົກຄອງແຂວງ ແລະ ນະຄອນຫຼວງ, ທັງເປັນປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ເດັກຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ອາລີ ວົງໜໍ່ບຸນທຳ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ເດັກ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ໄລຍະ 5 ປີຜ່ານມາໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນດ້ານນະໂຍບາຍ ແລະ ນິຕິກຳ ໄດ້ເຊື່ອມສານເອົາວຽກຄວາມສະເໝີພາບຍິງຊາຍ, ສິດທິແມ່ຍິງ, ສິດທິເດັກ ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ມີທັງໝົດ 11 ຕົວຊີ້ບອກ, ສຳເລັດຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ແຜນດຳເນີນງານແຫ່ງຊາດເພື່ອແມ່ເດັກ 5 ປີ ຄັ້ງທີ 4 2026 ຫາ 2030 ແລະ ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030. ສຳເລັດການສ້າງມາດຕະຖານດຳເນີນງານ, ການປະສານງານ, ການຄຸ້ມຄອງ, ການປະສານ ແລະ ການສົ່ງຕໍ່ແມ່ຍິງ ແລະ ເດັກຍິງທີ່ຖືກເຄາະຮ້າຍຈາກຄວາມຮຸນແຮງ, ມາດຕະຖານດຳເນີນງານການຊ່ວຍເຫຼືອແມ່ຍິງເດັກທີ່ຖືກຄວາມຮຸນແຮງໃນຂະບວນການຍຸຕິທຳ. ວຽກງານຈັດຕັ້ງປະຕິບັດພັນທະສາກົນ ແລະ ພາກພື້ນ ເປັນຕົ້ນ ວຽກສິດທິແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ວຽກສິດທິເດັກ, ດ້ານການໂຄສະນາ, ເຜີຍແຜ່ ແລະ ສ້າງຂະບວນການ, ດ້ານຖານຂໍ້ມູນ ແລະ ການສຶກສາຄົ້ນຄວ້າ, ດ້ານກົງຈັກການຈັດຕັ້ງ, ກົນໄກການປະສານງານ ແລະ ການສ້າງຄວາມເຂັ້ມແຂງ. ຈາກນັ້ນ, ທ່ານນາງ ວິໄລວັນ ບຸບຜານຸວົງ ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ເດັກ ໄດ້ຂຶ້ນນຳສະເໜີຮ່າງແຜນດຳເນີນງານແຫ່ງຊາດໄລຍະ 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030. ຈາກນັ້ນ, ຜູ້ຕາງໜ້າບັນດາແຂວງ, ກະຊວງ, ອົງການ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ວຽກງານແມ່ ແລະ ເດັກ ໃນຂະແໜງການ ແລະ ທ້ອງຖິ່ນຂອງຕົນ ແລະ ປະກອບຄຳຄິດຄຳເຫັນຕໍ່ແຜນດຳເນີນງານແຫ່ງຊາດ ເພື່ອໃຫ້ມີເນື້ອໃນຄົບຖ້ວນຂຶ້ນຕື່ມ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ໃຫ້ກຽດໂອ້ລົມ ແລະ ມີບາງຄຳເຫັນວ່າ ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຕ້ອງຮີບຮ້ອນປັບປຸງດຳລັດເລກທີ 19/ນຍ ລົງວັນທີ 25 ມັງກອນ 2023 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ ແລະ ເດັກ ແລະ ນິຕິກຳທີ່ກ່ຽວຂ້ອງໃຫ້ສຳເລັດໂດຍໄວ, ເລັ່ງປັບປຸງຮ່າງສາມແຜນດຳເນີນງານແຫ່ງຊາດ ຕາມການປະກອບຄຳຄິດເຫັນຂອງກອງປະຊຸມຄັ້ງນີ້ໃຫ້ສຳເລັດ ແລະ ສະເໜີຜ່ານກອງປະຊຸມລັດຖະບານປະຈຳເດືອນສິງຫາ 2026 ເພື່ອໃຫ້ສາມາດຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ. ບັນດາຂະແໜງການ ແລະ ທ້ອງຖິ່ນຕ້ອງໄດ້ສຸມໃສ່ເຊື່ອມສານບັນດາມາດຕະຖານການສ້າງຄອບຄົວ, ບ້ານ ແລະ ເມືອງ, ປະຕິບັດສິດສະເໝີພາບຍິງຊາຍ, ສົ່ງເສີມ ແລະ ພັດທະນາເດັກ ແລະ ປາສະຈາກຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອໃຫ້ບັນລຸມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ບັນດາຂະແໜງເສດຖະກິດ ໃຫ້ຄົ້ນຄວ້ານະໂຍບາຍເພື່ອຊຸກຍູ້ສົ່ງເສີມຜູ້ປະກອບການເພດຍິງ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ເພີ່ມທະວີການໂຄສະນາເຜີຍແຜ່ ແລະ ປູກຈິດສຳນຶກໃຫ້ທົ່ວສັງຄົມ ແລະ ໃຫ້ຮັບຮູ້ເຂົ້າໃຈ ແລະ ຮ່ວມກັນລຶບລ້າງການຈຳແນກ ພ້ອມທັງສົ່ງເສີມຄວາມສະເໝີພາບຍິງຊາຍ ແລະ ສິດທິເດັກ ໂດຍເນັ້ນໃສ່ການບຸກທະລຸທັດສະນະຄະຕິ, ຄ່ານິຍົມທີ່ບໍ່ເທົ່າທຽມ ແລະ ຮີດຄອງປະເພນີທີ່ລ້າຫຼັງ, ໂດຍສະເພາະໃນເຂດຊົນນະບົດ ແລະ ຫ່າງໄກ. ຕ້ອງເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ ແລະ ລາຍງານການເຄື່ອນໄຫວປະຕິບັດວຽກງານຂອງຕົນຢ່າງເປັນລະບົບໃນທຸກໄຕມາດ 6 ເດືອນ, 9 ເດືອນ, ປີ ແລະ ນຳເອົາຜົນສຳເລັດຂອງກອງປະຊຸມໃນຄັ້ງນີ້ໄປຄົ້ນຄວ້າຜັນຂະຫຍາຍ ແລະ ສ້າງແຜນລະອຽດຂອງພາກສ່ວນຕົນໃນການຈັດຕັ້ງປະຕິບັດ ຄຽງຄູ່ກັບການຈັດຕັ້ງປະຕິບັດແຜນວຽກທີ່ໄດ້ຮັບຮອງໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ເຜີຍແຜ່ເຊື່ອມຊຶມຄຳແນະນຳກົດລະບຽບພັກ. ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດກອງປະຊຸມເຜີຍແຜ່ເຊື່ອມຊຶມເພື່ອຜັນຂະຫຍາຍຄຳແນະນຳກ່ຽວກັບການຈັດຕັ້ງປະຕິບັດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຂອງຄະນະຈັດຕັ້ງສູນກາງພັກ ໃຫ້ກັບສະຫາຍໃນຄະນະພັກ, ຄະນະນຳເມືອງ, ເລຂາຄະນະພັກຮາກຖານ ແລະ ໜ່ວຍພັກ ຫ້ອງການການຈັດຕັ້ງບ້ານພາຍໃນເມືອງ ຂຶ້ນໃນວັນທີ 30 ກໍລະກົດ 2026 ທີ່ສະໂມສອນປົກຄອງເມືອງດັ່ງກ່າວ, ໂດຍມີສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ບຸນເພັງ ສີນະວົງພອນ ຄະນະປະຈຳພັກ, ປະທານຄະນະກຳມະການກວດກາພັກລັດ, ປະທານອົງການຕ້ານການສໍ້ລາດບັງຫຼວງນະຄອນຫຼວງວຽງຈັນ, ມີສະຫາຍ ຄຳມູນ ຕຽງທະລາດ ເລຂາຄະນະພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນເຂດເມືອງຫາດຊາຍຟອງ. ການເຜີຍແຜ່ດັ່ງກ່າວໄດ້ອີງໃສ່ກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ທີ່ໄດ້ຖືກຮັບຮອງຈາກກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມະຕິຕົກລົງຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 21/ຄບສພ ວ່າດ້ວຍການປະກາດໃຊ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12. ດັ່ງນັ້ນ, ຄະນະຈັດຕັ້ງສູນກາງພັກຈຶ່ງໄດ້ອອກຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12. ຈຸດປະສົງກໍເພື່ອແນະນຳການເຜີຍແຜ່ກົດລະບຽບຂອງພັກ ບາງເນື້ອໃນ, ບາງປະໂຫຍກທີ່ກຳນົດຢູ່ໃນກົດລະບຽບພັກໃຫ້ຈະແຈ້ງ ແລະ ເຂົ້າໃຈງ່າຍ, ເພື່ອແນໃສ່ໃຫ້ບັນດາຄະນະພັກ, ສະມາຊິກພັກກຳແໜ້ນ ແລະ ຮັບຮູ້ເຂົ້າໃຈໄດ້ເລິກເຊິ່ງຕໍ່ກັບກົດລະບຽບພັກ ເພື່ອເປັນເຈົ້າການເຄົາລົບ ແລະ ປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຢ່າງເຂັ້ມງວດ, ພ້ອມທັງຮັບປະກັນໃຫ້ກົດລະບຽບພັກສະໄໝທີ 12 ໄດ້ຮັບການຈັດຕັ້ງເຜີຍແຜ່ເຊື່ອມຊຶມຢ່າງທົ່ວເຖິງໃນຖັນແຖວຂອງສະມາຊິກພັກ, ພະນັກງານ, ລັດຖະກອນ ແລະ ເປັນບ່ອນອີງໃຫ້ກັບຄະນະພັກແຕ່ລະຂັ້ນໄດ້ນຳໄປຈັດຕັ້ງປະຕິບັດ, ຜັນຂະຫຍາຍ, ເຜີຍແຜ່ ແລະ ນຳພາການຈັດຕັ້ງປະຕິບັດຢ່າງເປັນເຈົ້າການ, ເພື່ອໃຫ້ຖືກຕ້ອງ, ຄົບຖ້ວນ, ເປັນເອກະພາບໃນທົ່ວພັກ ແລະ ເຮັດໃຫ້ການເຜີຍແຜ່ດັ່ງກ່າວນັ້ນທັນຕາມກຳນົດເວລາ, ເຊິ່ງການເຜີຍແຜ່ຄຳແນະນຳດັ່ງກ່າວ ກໍແມ່ນຖືເປັນສຳຄັນເພື່ອຍົກສູງບົດບາດການນຳພາຂອງພັກໃນໄລຍະໃໝ່ໃຫ້ເດັ່ນຊັດຂຶ້ນ ແລະ ເປັນຮູບປະທຳກວ່າເກົ່າ, ທີ່ສະທ້ອນໃຫ້ເຫັນລັກສະນະນຳໜ້າຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ການນຳພາຂອງພັກທີ່ເປັນປັດໄຈຕັດສິນນັ້ນນັບມື້ນັບມີບົດບາດທີ່ເຂັ້ມແຂງຢ່າງຮອບດ້ານ. ໂດຍພາຍຫຼັງທີ່ໄດ້ຮັບການຈັດຕັ້ງເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກສະບັບນີ້ແລ້ວ, ຄະນະພັກທຸກຂັ້ນກໍຈະໄດ້ມີຄວາມຮັບຜິດຊອບ ແລະ ເປັນເຈົ້າການສືບຕໍ່ນຳໄປຈັດຕັ້ງຜັນຂະຫຍາຍ ເພື່ອຮັບປະກັນເຮັດໃຫ້ການຈັດຕັ້ງພັກທຸກຂັ້ນໄດ້ຮັບການປັບປຸງ, ສ້າງໃຫ້ສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບການຈັດຕັ້ງພັກ ແລະ ວຽກງານກໍ່ສ້າງພັກໃນໄລຍະໃໝ່, ໂດຍຖືເປັນບັນຫາສຳຄັນໃນເງື່ອນໄຂໃໝ່ຂອງພັກ ຕາມວັດຖຸປະສົງ ແລະ ເປົ້າໝາຍທີ່ສືບຕໍ່ຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ເພື່ອນຳພາປວງຊົນລາວທັງຊາດປະຕິບັດໜ້າທີ່ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ເພື່ອສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານໃຫ້ແກ່ພັກ, ກໍເພື່ອນຳໄປສູ່ການບູລະນະປະຊາທິປະໄຕປະຊາຊົນໃຫ້ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ຊາວໜຸ່ມນະຄອນຫຼວງວຽງຈັນຕ້ອງສ້າງຕົນເອງເປັນຕົວແບບໃຫ້ທົ່ວປະເທດ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ນຳໂດຍທ່ານ ທອງລີ ສີສຸລິດ ກຳມະການສູນກາງພັກ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກກັບຄະນະຊາວໜຸ່ມນະຄອນຫຼວງວຽງຈັນ ໃນວັນທີ 30 ກໍລະກົດ 2026 ໃຫ້ການຕ້ອນຮັບໂດຍທ່ານ ຫຸມເພັງ ສີສົມບັດ ເລຂາທິການສູນກາງຊາວໜຸ່ມ, ກຳມະການພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ. ໃນພິທີ, ທ່ານ ຫຸມເພັງ ສີສົມບັດ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຊາວໜຸ່ມເຍົາວະຊົນໃນນະຄອນຫຼວງວຽງຈັນ ໃນໄລຍະຜ່ານມາ. ຈາກນັ້ນ, ສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກຽດໂອ້ລົມຕໍ່ຄະນະບໍລິຫານງານຊາວໜຸ່ມຄະນະນະຄອນຫຼວງວຽງຈັນ ໂດຍໄດ້ຕີລາຄາສູງຕໍ່ຄວາມມຸ່ງໝັ້ນ ແລະ ໝາກຜົນອັນຕັ້ງໜ້າທີ່ຍາດມາໄດ້. ພ້ອມກັນນັ້ນ, ຍັງໄດ້ເນັ້ນໜັກວ່າ ນະຄອນຫຼວງວຽງຈັນບໍ່ພຽງແຕ່ຕ້ອງພັດທະນາຕົນເອງ, ແຕ່ຕ້ອງສ້າງເປັນຕົວແບບໃຫ້ແຂວງອື່ນໆນຳໄປປັບໃຊ້ໃຫ້ໄດ້ ເພື່ອເຮັດໃຫ້ວຽກງານຊາວໜຸ່ມເຍົາວະຊົນມີການຫັນປ່ຽນຢ່າງແຂງແຮງ ແລະ ຖືກທິດ, ໄດ້ໃຫ້ທິດຊີ້ນຳທີ່ສຳຄັນເກົ້າດ້ານ ຄື ໜຶ່ງ ສ້າງພູມຄຸ້ມກັນທາງແນວຄິດ, ຕ້ອງປູກຝັງຈິດສຳນຶກຮັກຊາດ, ຮັກຮີດຄອງປະເພນີ ແລະ ມີສະຕິລະມັດລະວັງຕົວຕໍ່ກົນອຸບາຍ ແລະ ຂໍ້ມູນຂ່າວສານບິດເບືອນໃນສື່ສັງຄົມອອນລາຍ. ສອງ ສະກັດກັ້ນປາກົດການຫຍໍ້ທໍ້, ຖືເອົາການຕ້ານຢາເສບຕິດ ແລະ ອາຊະຍາກຳອອນລາຍເປັນໜ້າທີ່ຍຸດທະສາດ ໂດຍການລົງເລິກຮອດຮາກຖານ ແລະ ສ້າງບ້ານໂຮງຮຽນປອດຢາເສບຕິດຢ່າງແທ້ຈິງ. ສາມ ຂໍ້ແຂ່ງຂັນສີ່ບຸກ ຕ້ອງເຮັດໃຫ້ຂໍ້ແຂ່ງຂັນນີ້ກາຍເປັນວິຖີຊີວິດຂອງຊາວໜຸ່ມ ໂດຍມີການປະຕິບັດ, ໂດຍມີການປະເມີນຜົນ ແລະ ຍ້ອງຍໍຜູ້ທີ່ມີຄວາມຫ້າວຫັນ, ກ້າຄິດ, ກ້າເຮັດ ແລະ ຮັບຜິດຊອບ. ສີ່ ວຽກງານເຍົາວະຊົນ ຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ສີ່ຮູ້, ຄຳສອນຫົກຮັກສາມສັ່ງ ແລະ ສາມຫໍຮັກຮຽນຮູ້ຢ່າງຟົດຟື້ນໃນທຸກໂຮງຮຽນ. ຫ້າ ພັດທະນາບຸກຄະລາກອນ, ຍົກລະດັບຄວາມຮູ້ຂອງພະນັກງານຊາວໜຸ່ມໃຫ້ທັນກັບເຕັກໂນໂລຊີ AI ແລະ ດິຈິຕອນ. ຫົກ ສ້າງວຽກເຮັດງານທຳ, ຫັນ MOU ໃຫ້ເປັນຮູບປະທຳ ໂດຍສ້າງຖານຂໍ້ມູນຄວາມຕ້ອງການແຮງງານ ເພື່ອສະໜອງແຮງງານຊາວໜຸ່ມເຂົ້າສູ່ຕຳແໜ່ງງານ ແລະ ຫຼຸດຜ່ອນການເຄື່ອນຍ້າຍໄປຕ່າງປະເທດ. ເຈັດ ຮ່ວມມືກັບກະຊວງໂຍທາທິການ ແລະ ຂົນສົ່ງ ສຸມໃສ່ສາມກິດຈະກຳ ຄື ຝຶກອົບຮົມກົດລະບຽບຈະລາຈອນ, ຫຼຸດອຸບັດຕິເຫດ, ຊາວໜຸ່ມອາສາສະໝັກປົກປັກຮັກສາ. ຫ້າ ເສັ້ນທາງຕົວແບບ ແລະ ຕິດຕັ້ງລະບົບນ້ຳສະອາດ. ແປດ ຮ່ວມມືກັບກະຊວງກະສິກຳ ສ້າງກຸ່ມຜະລິດສະຫະກອນຊາວໜຸ່ມທັນສະໄໝ, ຝຶກວິຊາຊີບກະສິກຳຍືນຍົງ ແລະ ຈັດງານຕະຫຼາດນັດກະສິກຳຊາວໜຸ່ມ. ເກົ້າ ສ້າງຄວາມເຂັ້ມແຂງຮາກຖານ, ປັບປຸງບຸກຄະລາກອນຂັ້ນຕາແສງ, ຂັ້ນບ້ານ ໃຫ້ມີຄວາມຮູ້ຄວາມສາມາດ ແລະ ໃກ້ຊິດຕິດແທດກັບຊາວໜຸ່ມ. ຕໍ່ກັບຊາວໜຸ່ມ ແລະ ເຍົາວະຊົນໂດຍກົງ, ສະຫາຍໄດ້ຝາກຂໍ້ຄິດສີ່ປະການ ຄື ໜຶ່ງ ຮັກສາຄຸນສົມບັດ ແລະ ຮູ້ທັນໂລກອອນລາຍ, ມີສະຕິໃນການໃຊ້ໂຊຊຽວມີເດຍ. ສອງ ຕ້ານ ແລະ ຫຼີກເວັ້ນຢາເສບຕິດ. ສາມ ເປັນເຈົ້າການໃນຂະບວນການສີ່ບຸກ ແລະ ສາມດີ ສີ່ຮູ້. ສີ່ ຕັ້ງເປົ້າໝາຍຊີວິດ ແລະ ກຽມພ້ອມເປັນຜູ້ສືບທອດທີ່ກ້າຝັນ, ກ້າເຮັດ ແລະ ກ້າຮັບຜິດຊອບ. ໃນຕອນທ້າຍ, ທ່ານ ທອງລີ ສີສຸລິດ ໄດ້ສະແດງຄວາມເຊື່ອໝັ້ນວ່າ ຄະນະຊາວໜຸ່ມນະຄອນຫຼວງວຽງຈັນ ຈະເປັນຜູ້ນຳໜ້າໃນການຄິດໃໝ່, ເຮັດໃໝ່ ແລະ ບຸກທະລຸ ເພື່ອກາຍເປັນກຳລັງຫຼັກແຫຼ່ງທີ່ເຂັ້ມແຂງ ແລະ ເປັນແບບຢ່າງໃຫ້ແກ່ທົ່ວປະເທດ. ແລະ ໃນໂອກາດລົງຢ້ຽມຢາມຄັ້ງນີ້ ໄດ້ນຳເອົາອຸປະກອນປະເພດຄອມພິວເຕີ ລວມມູນຄ່າຈຳນວນ 121 ລ້ານກີບ ມອບໃຫ້ຄະນະຊາວໜຸ່ມນະຄອນຫຼວງວຽງຈັນ ແລະ ຄະນະຊາວໜຸ່ມເກົ້າເມືອງຕື່ມອີກ. ເມືອງນາຊາຍທອງປະກາດສ້າງຕັ້ງຕາແສງໂພນທອງ. ພິທີປະກາດການສ້າງຕັ້ງຕາແສງໂພນທອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 31 ກໍລະກົດ 2026 ຢູ່ຫ້ອງການປົກຄອງນາຂ່າ ໂດຍມີທ່ານ ບຸນເພັງ ສີນະວົງພອນ ກຳມະການປະຈຳພັກ, ປະທານຄະນະກຳມະການພັກ, ອົງການກວດກາລັດນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານຮອບດ້ານເມືອງນາຊາຍທອງ, ມີທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງນາຊາຍທອງ, ພ້ອມດ້ວຍຄະນະຮັບຜິດຊອບ ສ້າງຕັ້ງຕາແສງ, ຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ ລາຍງານວ່າ ຕາແສງໂພນທອງເປັນຕາແສງໜຶ່ງທີ່ນອນຢູ່ໃນສາມຕາແສງຂອງເມືອງນາຊາຍທອງ, ມີສຳນັກງານຕັ້ງຢູ່ບ້ານນາຄາ, ຫ່າງຈາກໃຈກາງນະຄອນຫຼວງວຽງຈັນປະມານ 35 ກິໂລແມັດ ແລະ ຫ່າງຈາກສຳນັກງານປົກຄອງເມືອງນາຊາຍທອງປະມານ 18 ກິໂລແມັດ, ມີເນື້ອທີ່ 71,678.40 ເຮັກຕາ, ປະກອບມີສອງກຸ່ມບ້ານໂຮມເຂົ້າກັນຄື ກຸ່ມບ້ານນາຄາ ແລະ ກຸ່ມບ້ານໂພນທອງ, ປະກອບມີທັງໝົດ 18 ບ້ານຄື ບ້ານໂພນຄຳ, ນາຄາ, ນານາດ, ໂພນມ່ວງ, ຮ່ອງງົວ, ແສນດິນ, ນາງາ, ນາທອນ, ຫົວນາ, ບ້ານບົວ, ບ້ານໜອງສະ, ບ້ານໂພນທອງ, ບ້ານໂພໄຊ, ບ້ານນາດີ, ບ້ານຖ້ຳພັດທະນາ, ໂພສີ ແລະ ບ້ານສີວິໄລ. ມີພົນລະເມືອງທັງໝົດ 24,260 ຄົນ, ຍິງ 12,433 ຄົນ, ມີ 6,043 ຄອບຄົວ, ມີ 5,416 ຫຼັງຄາເຮືອນ, ມີ 450 ໜ່ວຍ. ປະຊາຊົນພາຍໃນຕາແສງສ່ວນໃຫຍ່ປະກອບອາຊີບເປັນຊາວກະສິກອນ, ມີອັດຕາຄວາມໜາແໜ້ນຂອງພົນລະເມືອງ 40 ຄົນຕໍ່ກິໂລຕາແມັດ. ຕາແສງໂພນທອງຕັ້ງຢູ່ລຽບຕາມເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ ທີ່ອຳນວຍຄວາມສະດວກໃນການຄົມມະນາຄົມ, ຂົນສົ່ງ ແລະ ສັນຈອນໄປມາລະຫວ່າງເມືອງຕໍ່ເມືອງ ແລະ ອອກສູ່ຕ່າງແຂວງໄດ້ສະດວກສະບາຍ, ເປັນທີ່ຕັ້ງສຳຄັນທາງດ້ານເສດຖະກິດ, ການເມືອງ, ການຄ້າ, ການບໍລິການ, ສະຖາບັນການສຶກສາ, ຕະຫຼາດສົດ, ຮ້ານອາຫານ, ຮ້ານບັນເທີງ, ສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດທີ່ເປັນມູນເຊື້ອ, ມີເນື້ອທີ່ທຳການຜະລິດ, ປູກຝັງ, ລ້ຽງສັດ ແລະ ການປະມົງທີ່ກວ້າງຂວາງ, ເປັນທ່າແຮງພື້ນຖານຂອງຕາແສງ. ໃນພິທີຍັງໄດ້ມີການມອບຂໍ້ຕົກລົງແຕ່ງຕັ້ງຄະນະກຳມະການປົກຄອງຕາແສງໂພນທອງ, ຍ້ອງຍໍບຸກຄົນປະກອບສ່ວນສ້າງຕາແສງ ແລະ ຮ່ວມກັນເປີດປ້າຍຕາແສງ ພ້ອມລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນການເປີດຕາແສງໂພນທອງ. ໃນຕອນທ້າຍພິທີຍັງໄດ້ຮັບການໂອ້ລົມຈາກທ່ານ ບຸນເພັງ ສີນາວົງພອນ ເພື່ອໃຫ້ທິດຊີ້ນຳໃຫ້ແກ່ຄະນະກຳມະການປົກຄອງຕາແສງ ໃນການຈັດຕັ້ງປະຕິບັດວຽກງານຕາແສງໂພນທອງໃຫ້ມີຜົນສຳເລັດ ແລະ ເຂົ້າເຖິງປະຊາຊົນຢ່າງທົ່ວເຖິງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ພົນລະເມືອງຍີ່ປຸ່ນຫຼຸດລົງຕ່ຳກວ່າ 120 ລ້ານຄົນ. ກະຊວງພາຍໃນ ແລະ ການສື່ສານຂອງຍີ່ປຸ່ນເປີດເຜີຍວ່າ ຈຳນວນພົນລະເມືອງສັນຊາດຍີ່ປຸ່ນໃນປະເທດຫຼຸດລົງຕ່ຳກວ່າ 120 ລ້ານຄົນ ເປັນຄັ້ງທຳອິດໃນຮອບ 42 ປີ ຢູ່ທີ່ 119 ລ້ານກວ່າຄົນ ເມື່ອນັບມາຮອດວັນທີ 1 ມັງກອນ 2026 ຫຼຸດລົງ 900,000 ກວ່າຄົນເມື່ອທຽບໃສ່ກັບປີກ່ອນ. ເປັນການຫຼຸດລົງຫຼາຍທີ່ສຸດນັບຕັ້ງແຕ່ເລີ່ມມີຂໍ້ມູນປຽບທຽບໃນປີ 1968. ບົດລາຍງານຊີ້ໃຫ້ເຫັນວ່າໂຕກຽວເປັນແຂວງດຽວໃນ 47 ແຂວງຂອງຍີ່ປຸ່ນ ທີ່ມີຈຳນວນປະຊາກອນເພີ່ມຂຶ້ນ ແລະ ຈຳນວນຊາວຕ່າງປະເທດທີ່ອາໄສຢູ່ໃນຍີ່ປຸ່ນເພີ່ມຂຶ້ນ 300,000 ກວ່າຄົນ, ເຮັດໃຫ້ຈຳນວນທັງໝົດສູງເຖິງ 4 ລ້ານກວ່າຄົນ, ເຊິ່ງເປັນຕົວເລກສູງສຸດ ນັບຕັ້ງແຕ່ກະຊວງດັ່ງກ່າວເລີ່ມເກັບກຳຂໍ້ມູນໃນປີ 2013. ປະຊາກອນທັງໝົດຂອງຍີ່ປຸ່ນ ລວມທັງຊາວຕ່າງປະເທດ ມີ 123 ລ້ານກວ່າຄົນ, ຫຼຸດລົງຈາກປີ 2025 ປະມານ 500,000 ກວ່າຄົນ, ໂດຍມີການລາຍງານການເພີ່ມຂຶ້ນຂອງປະຊາກອນ ໂດຍສະເພາະຢູ່ໃນແຂວງໂຕກຽວ, ຊິບາ ແລະ ໂອຊາກາເທົ່ານັ້ນ. ຄ່າຕອບແທນແຮງງານຂອງມາເລເຊຍປີ 2025 ເຕີບໂຕເກີນ GDP. ສຳນັກງານສະຖິຕິແຫ່ງຊາດມາເລເຊຍລາຍງານວ່າ ຍອດມູນຄ່າຜະລິດຕະພັນພາຍໃນຂອງປະເທດມາເລເຊຍປີ 2025 ເພີ່ມຂຶ້ນ 4.8 ສ່ວນຮ້ອຍຕໍ່ປີ ເປັນ 2,000 ຕື້ຣິງກິດ. ໃນຂະນະດຽວກັນ, ຄ່າຕອບແທນແຮງງານເຕີບໂຕອັດຕາທີ່ໄວ ຍ້ອນສະພາບຕະຫຼາດແຮງງານທີ່ດີຂຶ້ນ ເຊັ່ນ ອັດຕາຈ້າງງານທີ່ເພີ່ມຂຶ້ນ 1.3 ສ່ວນຮ້ອຍ ແລະ ຜະລິດຕະພັນແຮງງານຕໍ່ຫົວຄົນເພີ່ມຂຶ້ນ 4 ສ່ວນຮ້ອຍ ບວກກັບການເພີ່ມຂຶ້ນຂອງຄ່າແຮງງານຂັ້ນຕ່ຳທີ່ເລີ່ມມີຜົນບັງຄັບໃຊ້. ຄ່າຕອບແທນແຮງງານ ເຊິ່ງວັດແທກຄ່າແຮງງານທັງໝົດ ທີ່ຈ່າຍໃຫ້ຜູ້ອອກແຮງງານເພີ່ມຂຶ້ນ 5.8 ສ່ວນຮ້ອຍຕໍ່ປີ, ເຮັດໃຫ້ອັດຕາສ່ວນຂອງຄ່າຕອບແທນແຮງງານຕໍ່ GDP ເພີ່ມຂຶ້ນເປັນ 33.9 ສ່ວນຮ້ອຍໃນປີ 2025 ຈາກ 33.6 ສ່ວນຮ້ອຍໃນປີ 2024. ທັງນີ້, ຂະແໜງການບໍລິການເປັນຂະແໜງການທີ່ສ້າງຄ່າຕອບແທນແຮງງານສຳລັບພະນັກງານຫຼາຍທີ່ສຸດ, ເຊິ່ງກວມເອົາ 62.6 ສ່ວນຮ້ອຍຂອງຄ່າຕອບແທນແຮງງານທັງໝົດໃນປີ 2025. ຄ່າຕອບແທນແຮງງານໃນຂະແໜງການບໍລິການເພີ່ມຂຶ້ນ 6.2 ສ່ວນຮ້ອຍ, ໂດຍມີການເຕີບໂຕໃນທຸກຂະແໜງຍ່ອຍ, ນຳໂດຍຂະແໜງທຸລະກິດຂາຍສົ່ງ, ຂາຍຍ່ອຍ ແລະ ການບໍລິການອາຫານ, ເຄື່ອງດື່ມ ແລະ ທຸລະກິດທີ່ພັກ. ຕໍ່ໄປ, ເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 3 ສິງຫາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ລົງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມຢູ່ທົ່ວໄປ ໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກປານກາງ ຫາຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳອັ່ງຂັງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 28 ອົງສາ. ແຂວງຊຽງຂວາງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ. ແຂວງຫຼວງພະບາງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 32 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 34 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 16 ຫາ 32 ອົງສາ. ແຂວງສາລະວັນ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງເຊກອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 32 ອົງສາ. ແຂວງອັດຕະປື ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.